ມື້ນີ້ມາຕື່ມອີກລະ. ດິນນີ້ເພິ່ນເປີດປາກຫຼັກໄວ້ແລ້ວ ນີ້ຄວາມຍາວຂອງດິນ ປະມານນີ້ ປະມານກອງນີ້ລະໄປ ບໍ່ແມ່ນຫຼັກນີ້ ກາຍຫຼັກນີ້ມາອີກປະມານແມັດໜຶ່ງ ປະມານນີ້ໄປ ແລ້ວກະຫຼັກເສົາທີ່ເພິ່ນໝາຍສີເຫຼືອງຫັ້ນ ແມ່ນກຳແພງທາງຫຼັງບ້ານ ແຕ່ໂຕບ້ານນີ້ຊິປຸກມາຮອດປະມານທໍ່ນີ້ ນີ້ ແລ້ວກໍອອກຈາກກຳແພງນັ້ນມາ 2 ແມັດ ທາງຫຼັງນີ້ກໍ 2 ແມັດ ໂອ້ ໃຫຍ່ເຕີບຢູ່. ເທົ່ານີ້ກ່ອນ ແລ້ວນີ້ເດ້ຫົນທາງເພິ່ນກະ ມື້ນັ້ນເພິ່ນມາແທກເລື່ອງຫົນທາງ ມື້ນີ້ເພິ່ນກໍຊິໃສ່ ຊິເອົາຄອນກຣີດລົງລະດິນ ແລ້ວຕໍ່ໄປນີ້ກໍແຖວນີ້ໄປນີ້ກໍຊິເປັນຫົນທາງໄປພຸ້ນລະ. ຮ່ອງນ້ຳນີ້ກໍຊິຖົມເບິດນີ້ ໂຊໄວ້ເທົ່ານີ້ກ່ອນເນາະ.